ສຳລັບຊາບ 340 ຂອງໄທ ຫຼາຍຄົນອາດຈະບໍ່ເຂົ້າໃຈເນາະວ່າ ເຄື່ອງບິນແບບດຽວກັນ ເຣດາແບບດຽວກັນ ເປັນຫຍັງທຳພາລະກິດຄວບຄຸມ ແລະ ສັ່ງການບໍ່ໄດ້. ເຈົ້າ ສະບາຍດີ ມາພົບກັບຊ່ອງ New Scanner ຕາມເຄີຍເນາະ. ສຳລັບຄລິບນີ້ຈະມາເວົ້າເຖິງອາວຸດຍຸດໂທປະກອນຂອງສະວີເດັນ ຕໍ່ການຜ່ານສົງຄາມ, ໂດຍສະເພາະແມ່ນການສົ່ງເຄື່ອງບິນເຕືອນໄພລ່ວງໜ້າ ແລະ ຄວບຄຸມສັ່ງການທາງອາກາດສູ່ສົງຄາມຢູເຄຣນ, ເຊິ່ງເປັນປະເພດດຽວກັບທີ່ສະວີເດັນຂາຍໃຫ້ໄທ ທີ່ເປັນເວີຊັນເພີ່ມຊຸດຄຳສັ່ງ ແລະ ບັນຊາການເຂົ້າໄປ. ເມື່ອເວົ້າເຖິງເຄື່ອງບິນຮົບ ແລະ ກໍຍຸດໂທປະກອນຕ່າງໆຂອງສະວີເດັນ, ເມື່ອປຽບທຽບກັບສະຫະລັດ, ຫຼາຍຄົນທີ່ເປັນ FC ຂອງສະຫະລັດ ກໍມັກຈະເວົ້າວ່າ ຂອງສະວີເດັນແມ່ນບໍ່ທັນເຄີຍຜ່ານສົງຄາມ, ທັງທີ່ສະເປັກ ແລະ ການທົດລອງນຳໃຊ້ໃນສະໜາມທົດສອບຕ່າງໆ, ອາວຸດຍຸດໂທປະກອນຂອງສະວີເດັນ ກໍຖືວ່າມີການຍອມຮັບລະດັບໂລກ, ໂດຍສະເພາະແມ່ນທຸກວັນນີ້ ຫຼາຍຊາດໃນຢູໂຣບກໍຫັນມາໃຫ້ຄວາມສົນໃຈເຄື່ອງບິນຮົບຂອງສະວີເດັນ. ແຕ່ມັນກໍຍັງມີບາງກຸ່ມທີ່ຍັງສົງໄສ ເວລາເຈີສະຖານະການໃນສະໜາມຮົບຈິງ, ຍຸດໂທປະກອນຂອງສະວີເດັນຈະທຳໜ້າທີ່ໄດ້ດີແທ້ບໍ່? ເຊິ່ງນີ້ກໍອາດຈະເປັນອີກເຫດຜົນໜຶ່ງເນາະ ທີ່ສະວີເດັນເອງກໍມີຄວາມກະຕືລືລົ້ນ ທີ່ຢາກຈະສົ່ງອາວຸດຍຸດໂທປະກອນຂອງຕົນເຂົ້າໄປໃນສະໜາມຮົບ ຢ່າງໃນຢູເຄຣນ ແລະ ປີນີ້ ຢາ 39 ກຣິບເພັນ ກໍເພິ່ງຈະຖືກສະວີເດັນໂປຣໂມດເຕັມທີ່ໃນເວທີນາໂຕ ໂດຍການນຳມາສະກັດກັ້ນເຄື່ອງບິນຂອງຣັດເຊຍໃນນ່ານຟ້າພັນທະມິດຂອງນາໂຕເປັນຄັ້ງແລກ ນັບຕັ້ງແຕ່ສະວີເດັນເຂົ້າເປັນສະມາຊິກນາໂຕ ເພື່ອທີ່ຈະສະແດງໃຫ້ເຫັນວ່າເຄື່ອງບິນສະວີເດັນກໍສາມາດທຳພາລະກິດໃນເວທີໃນລະດັບໂລກໄດ້. ນອກຈາກນີ້ແລ້ວ, ປີນີ້ສະວີເດັນກໍຄືໜຶ່ງໃນຜູ້ຫຼິ້ນຫຼັກ ທີ່ສົ່ງອາວຸດຍຸດໂທປະກອນເຂົ້າຢູເຄຣນເປັນຈຳນວນຫຼາຍ ຫຼັງຈາກທີ່ສະຫະລັດລະງັບການຊ່ວຍເຫຼືອ, ເຊິ່ງຖ້າເບິ່ງໃນມຸມມອງໜຶ່ງຈະເຫັນວ່າສະວີເດັນອາດຕ້ອງການນຳຍຸດໂທປະກອນລົງໃນສະໜາມຮົບຈິງ ເພື່ອສື່ໃຫ້ໂລກເຫັນວ່າຂອງສະວີເດັນກໍຜ່ານສົງຄາມຈິງມາແລ້ວເຊັ່ນກັນ. ເຊິ່ງສຳລັບໃນຢູເຄຣນແລ້ວ, ຫຼັກໆທີ່ສະວີເດັນຜະລິດເອງແລ້ວສົ່ງໄປ ແລະ ກຳລັງຈະສົ່ງໄປກໍມີປືນໃຫຍ່ອັດຕະຈອນແບບອາເຊີ, ລົດຖັງແບບ STRV 122 ທີ່ມີຄຸນລັກສະນະຄ້າຍກັບເລໂອພາດ 2 ຂອງເຢຍລະມັນ, ແມນແພັດແບບ RBS 70, ຍານເກາະ, ລົດຮົບ ແລະ ລະບົບເຣດາຕ່າງໆທີ່ຜະລິດໂດຍສະວີເດັນ. ແລະ ທີ່ເປັນໄຮໄລຂອງຄລິບນີ້ກໍຄື ເຄື່ອງບິນເຕືອນໄພລ່ວງໜ້າ ແລະ ຄວບຄຸມສັ່ງການທາງອາກາດແບບ ASC 890 ເຊິ່ງເປັນລະບົບເຣດາແບບດຽວກັບຂອງໄທ, ແຕ່ວ່າເວີຊັນຂອງໄທແມ່ນໃສ່ຊື່ວ່າ FSR 890 ຕິດຕັ້ງບົນຊາບ 340 ແລະ ລຸ້ນທີ່ສົ່ງໄປຢູເຄຣນນີ້ແມ່ນມີອອບຊັນສາມາດຄວບຄຸມ ແລະ ສັ່ງການໄດ້ຢ່າງເຕັມທີ່, ເຊິ່ງທາງກອງທັບອາກາດໄທກໍຕ້ອງການອັບເກຣດໃຫ້ມາເປັນເວີຊັນນີ້ເຊັ່ນກັນເນາະ ທີ່ສາມາດທຳ C2 ໄດ້ຢ່າງເຕັມທີ່. ເຖິງຢ່າງໃດກໍຕາມ, ສອງລຳນີ້ແມ່ນນຳໃຊ້ເຣດາແບບດຽວກັນ ແລະ ຜະລິດຈາກບ່ອນດຽວກັນ. ເຊິ່ງລ່າສຸດນີ້ສື່ຕາເວັນຕົກຫຼາຍສື່ກໍອອກມາລາຍງານວ່າ ເຄື່ອງບິນແບບ ASC 890 ອາດຈະມາເຖິງຢູເຄຣນແລ້ວ, ເນື່ອງຈາກວ່າສະວີເດັນໄດ້ຄອນເຟີມວ່າຈະສົ່ງມາຫຼາຍຄັ້ງແລ້ວ. ເຊິ່ງ ASC 890 ນີ້ຕິດຕັ້ງເຣດາແບບ Erieye ແລະ Link 16, ມັນຈະເຮັດວຽກຮ່ວມກັບ Mirage 2000 ແລະກໍ F16 ໃນຢູເຄຣນ. ມັນມີເຣດາກວດຈັບໄດ້ໄກເຖິງ 400 ກິໂລແມັດ ແລະ ເປັນເຄື່ອງບິນທີ່ມີປະໂຫຍດຫຼາຍໃນການນຳໃຊ້ໃນແນວໜ້າຂອງຢູເຄຣນ. ເຖິງຢ່າງໃດກໍຕາມ, ຜູ້ຊ່ຽວຊານກໍຍັງປະເມີນວ່າຕ້ອງມີການຄຸ້ມກັນຢ່າງດີເນາະ, ເນື່ອງຈາກວ່າເຄື່ອງບິນແບບນີ້ບິນຊ້າ ແລະ ມີຄ່າ RCS ທີ່ສູງ, ສາມາດກວດຈັບໄດ້ງ່າຍ. ແຖມຣັດເຊຍຍັງມີຂີປະນາວຸດແບບ R37M ທີ່ມີໄລຍະຍິງໄກກວ່າ 300 ກິໂລແມັດ, ເຊິ່ງໄດ້ພິສູດໃນສະໜາມຮົບມາກ່ອນແລ້ວ. ເວລານຳໃຊ້ກັບ Su-57 ທີ່ພໍມີຄວາມລ່ອງຫົນຢູ່ ແລະ ໃສ່ກັບ MiG 31 BM ທີ່ບິນສູງ, ການນຳເຄື່ອງບິນໃດໜຶ່ງບິນເຂົ້າໄປໃນແນວໜ້າ ກໍຖືວ່າມີຄວາມສ່ຽງ, ຕ້ອງໄດ້ມີການຄຸ້ມກັນ ແລະ ວາງແຜນເປັນຢ່າງດີ. ເຖິງຢ່າງໃດກໍຕາມ, ທາງການຂອງຢູເຄຣນຍັງບໍ່ທັນໄດ້ອອກມາຢືນຢັນເນາະ ວ່າໄດ້ຮັບເຄື່ອງບິນລຸ້ນນີ້ແທ້. ແຕ່ວ່າເລື່ອງຈະໄດ້ຮັບນັ້ນແມ່ນໄດ້ຮັບແທ້ແນ່ນອນເນາະ, ເນື່ອງຈາກວ່າສະວີເດັນໄດ້ອະນຸມັດງົບປະມານຊ່ວຍເຫຼືອຢູເຄຣນອອກມາເປັນທາງການເປັນທີ່ຮຽບຮ້ອຍແລ້ວ ແລະ ໃນນັ້ນກໍມີ ASC 890. ສຳລັບຊາບ 340 ຂອງໄທ, ຫຼາຍຄົນອາດຈະບໍ່ເຂົ້າໃຈເນາະວ່າ ເຄື່ອງບິນແບບດຽວກັນ, ເຣດາແບບດຽວກັນ, ເປັນຫຍັງທຳພາລະກິດຄວບຄຸມ ແລະ ສັ່ງການບໍ່ໄດ້. ເອົາງ່າຍໆກໍຄືທາງໄທເລືອກຊື້ລຸ້ນທີ່ມີລາຄາຄຸ້ມຄ່າ, ເນັ້ນເຕືອນໄພລ່ວງໜ້າ ແລະ ລິງຂໍ້ມູນຜ່ານ Data Link ໄດ້. ພາຍໃນເຄື່ອງບິນບໍ່ມີຊອບແວ, ຮາດແວ ແລະ ຫ້ອງສຳລັບຄວບຄຸມ ແລະ ສັ່ງການຝູງບິນ. ທຳໄດ້ພຽງສະແກນມອງເຫັນໄດ້ໄກກວ່າເຄື່ອງບິນສູ້ຮົບ ແລ້ວສົ່ງຂໍ້ມູນໃຫ້ເຄື່ອງບິນຮົບ ແລະ ສູນບັນຊາການພາກພື້ນດິນເປັນຄົນສັ່ງການ. ເອົາງ່າຍໆກໍຄືແຄ່ມີຟັງຊັນມອບຂໍ້ມູນໃຫ້, ບໍ່ມີເຄື່ອງມືສື່ສານແບບສາມາດສັ່ງການໄດ້ ຫຼື ພາສາອັງກິດຈະເອີ້ນວ່າ Command and Control System ເນາະ ຫຼື ນັກວິຊາການຈະເອີ້ນກັນວ່າ C2. ດັ່ງນັ້ນແລ້ວ, ເມື່ອກ້າວເຂົ້າສູ່ສົງຄາມສະໄໝໃໝ່, ທາງໄທຈຶ່ງຕ້ອງການອັບເກຣດ ຊາບ 340 ໃຫ້ມີຟັງຊັນ C2 ທີ່ສາມາດຄວບຄຸມ ແລະ ສັ່ງການໄດ້ຢ່າງເຕັມທີ່. ຂໍຂອບໃຈ.